ເນື້ອໃນການນຳສະເໜີຈະປະກອບມີຢູ່ສາມພາກສ່ວນ. ພາກທີໜຶ່ງ ບົດນຳ, ພາກທີສອງ ທົບທວນເອກະສານ ແລະ ຂອບເຂດແນວຄິດ, ພາກທີສາມ ວິທີການຄົ້ນຄວ້າວິທະຍາສາດ. 1.1 ຄວາມເປັນມາ ແລະ ສະພາບບັນຫາ. ໃນໄລຍະຜ່ານມາ, ສະພາບການນຳໃຊ້ເງິນຕາຢູ່ ສປປ ລາວ ແມ່ນມີການນຳໃຊ້ເງິນຕາຫຼາຍສະກຸນຢູ່ໃນສັງຄົມ, ເຊິ່ງມີທັງເງິນກີບທີ່ເປັນເງິນສະກຸນປະຈຳຊາດ ແລະ ເງິນຕາຕ່າງປະເທດມາເປັນໄລຍະເວລາດົນນານ. ບັນຫາດັ່ງກ່າວຖືເປັນປາກົດການຫຍໍ້ທໍ້ຂອງສັງຄົມ ທີ່ກະທົບຕໍ່ຄວາມເປັນເອກະລາດທາງດ້ານເງິນຕາຂອງຊາດໃນໄລຍະຜ່ານມາ ແລະ ສ້າງຄວາມຫຍຸ້ງຍາກໃຫ້ແກ່ການຮັກສາສະຖຽນລະພາບເງິນຕາຂອງຊາດ. ສາເຫດທີ່ເຮັດໃຫ້ສັງຄົມນິຍົມການໃຊ້ເງິນຕາຕ່າງປະເທດນັ້ນ ແມ່ນຍ້ອນສະພາບເສດຖະກິດຂອງລາວຍັງອ່ອນນ້ອຍ, ບວກກັບຜົນກະທົບຈາກວິກິດການຂອງໂລກຢູ່ໃນແຕ່ລະໄລຍະໃນຫຼາຍໆປີທີ່ຜ່ານມາ, ໂດຍສະເພາະໃນຊ່ວງປີ 2022 ແມ່ນເກີດວິກິດການເງິນເຟີ້ຢູ່ໃນລະດັບ 6.25% ໃນເດືອນມັງກອນ ມາເປັນ 36.75% ໃນເດືອນຕຸລາປີ 2022. ໃນຕົ້ນເດືອນມັງກອນປີ 2022 ອັດຕາແລກປ່ຽນໂດຍສະເລ່ຍພາຍໃນເດືອນຂອງ ສປປ ລາວ ທຽບກັບເງິນໂດລາສະຫະລັດ ແມ່ນເທົ່າກັບ 11,158.65 ກີບຕໍ່ໂດລາ. ມາຮອດເດືອນພະຈິກປີ 2022 ອັດຕາແລກປ່ຽນໂດຍສະເລ່ຍແມ່ນເທົ່າກັບ 16,614.95 ກີບຕໍ່ໂດລາ. ຈາກຕົ້ນປີມາຫາທ້າຍປີ, ອັດຕາແລກປ່ຽນເງິນກີບຕໍ່ໂດລາອ່ອນຄ່າເທົ່າກັບ 48.89%. ຈາກການອ່ອນຄ່າຂອງເງິນກີບ ເຫັນວ່າຜົນກະທົບຕໍ່ການເຮັດການຄ້າລະຫວ່າງປະເທດ, ຈຳນວນເງິນກີບມູນຄ່າເທົ່າເດີມ ແຕ່ບໍ່ສາມາດຊື້ສິນຄ້າ ຫຼືວ່ານຳເຂົ້າສິນຄ້າໄດ້ຈຳນວນເທົ່າເດີມ. ອີກຢ່າງໃນລະບົບເສດຖະກິດແມ່ນຂາດແຄນເງິນຕາຕ່າງປະເທດ ທຽບກັບປະລິມານຄວາມຕ້ອງການ ຍັງເຫັນວ່າມີຄວາມຕ້ອງການສູງ. ອີກຢ່າງນະຄອນຫຼວງວຽງຈັນກໍເປັນແຂວງໜຶ່ງທີ່ອາໄສການນຳເຂົ້າໃນເລື່ອງຂອງສະບຽງອາຫານ, ເຄື່ອງໃຊ້ສອຍຕ່າງໆ, ບໍ່ວ່າຈະເປັນນຳເຂົ້າຈາກບັນດາປະເທດອ້ອມຂ້າງ ເພື່ອມາໃຊ້ຢູ່ໃນການອຸປະໂພກ ແລະ ກະບໍລິໂພກຢູ່ໃນຊີວິດປະຈຳວັນ. ຕໍ່ກັບບັນຫາດັ່ງກ່າວ ຈຶ່ງມີຄຳຖາມຄົ້ນຄວ້າເກີດຂຶ້ນຢູ່ສອງຄຳຖາມ. ໜຶ່ງ, ສະພາບທົ່ວໄປຂອງຄວາມຕ້ອງການຖືເງິນຕາຕ່າງປະເທດຂອງບັນດາຫົວໜ່ວຍວິສາຫະກິດຢູ່ນະຄອນຫຼວງວຽງຈັນເປັນແນວໃດ? ສອງ, ມີປັດໄຈໃດແດ່ທີ່ມີຜົນຕໍ່ຄວາມຕ້ອງການຖືເງິນຕາຕ່າງປະເທດຂອງບັນດາຫົວໜ່ວຍວິສາຫະກິດຢູ່ນະຄອນຫຼວງວຽງຈັນ? ນອກຈາກນັ້ນ, ມີຈຸດປະສົງໃນການສຶກສາຢູ່ສອງຈຸດປະສົງ. ສຶກສາລັກສະນະ ແລະ ສະພາບຄວາມຕ້ອງການຖືເງິນຕາຕ່າງປະເທດຂອງບັນດາຫົວໜ່ວຍວິສາຫະກິດຢູ່ນະຄອນຫຼວງວຽງຈັນ. ສອງ, ສຶກສາບັນດາປັດໄຈຕ່າງໆທີ່ມີຜົນຕໍ່ຄວາມຕ້ອງການຖືເງິນຕາຕ່າງປະເທດຂອງບັນດາຫົວໜ່ວຍວິສາຫະກິດຢູ່ນະຄອນຫຼວງວຽງຈັນ. ສົມມຸດຖານທີ່ໃຊ້ເຂົ້າໃນການສຶກສາ, ເຊິ່ງໃນບົດຈະມີຫຼາຍສົມມຸດຖານ, ແຕ່ໃນນີ້ຈະຍົກສົມມຸດຖານຫຼັກມາເປັນຕົວຢ່າງໃນການນຳໃຊ້ ກໍຄືມີຢູ່ສອງ. ຜູ້ທີ່ມີອາຊີບເຮັດທຸລະກິດນຳເຂົ້າສິນຄ້າຈາກຕ່າງປະເທດແຕກຕ່າງກັນ, ຈະມີຜົນຕໍ່ຄວາມຕ້ອງການຖືເງິນຕາຕ່າງປະເທດແຕກຕ່າງກັນ. ຄວາມຖີ່ໃນການນຳເຂົ້າສິນຄ້າຈາກຕ່າງປະເທດແຕກຕ່າງກັນ ຈະມີຜົນຕໍ່ກັບຄວາມຕ້ອງການຖືເງິນຕາຕ່າງປະເທດແຕກຕ່າງກັນ. ຈາກບັນຫາດັ່ງກ່າວຈຶ່ງມີຜົນຄາດວ່າຈະໄດ້ຮັບຈາກການສຶກສາ. ໜຶ່ງ, ສາມາດຮັບຮູ້ເຖິງສະພາບຄວາມຕ້ອງການຖືເງິນຕາຕ່າງປະເທດ ເພື່ອຈຸດປະສົງຫຍັງ ແລະ ອຸປະສົງເງິນຕາຕ່າງປະເທດຂຶ້ນກັບບັນດາປັດໄຈຕ່າງໆທີ່ເປັນຕົວກຳນົດ ໃນການກຳນົດນະໂຍບາຍຕ່າງໆ ແລະ ການບໍລິຫານເງິນຕາຕ່າງປະເທດຂອງທະນາຄານແຫ່ງ ສປປ ລາວ ເພື່ອບໍລິຫານຈັດການບໍ່ໃຫ້ເງິນກີບຂອງລາວອ່ອນຄ່າເກີນໄປໃນເມື່ອທຽບກັບເງິນຕາຕ່າງປະເທດ, ຈົນຈະນຳໄປສູ່ພາວະເງິນເຟີ້ ເຊິ່ງມີຜົນກະທົບທາງດ້ານລົບໃນປັດຈຸບັນ. ພາກທີສອງ ທົບທວນເອກະສານ ແລະ ຂອບເຂດແນວຄິດ. ທົບທວນເອກະສານ ແລະ ທິດສະດີທີ່ກ່ຽວຂ້ອງ. ຈາກການຮວບຮວມບັນດາທິດສະດີຫຼາຍໆທິດສະດີທີ່ຜ່ານມາ, ເຮົາສາມາດ ສະຫຼຸບໄດ້ດັ່ງລຸ່ມນີ້. ໜຶ່ງ, ທິດສະດີຄວາມຕ້ອງການຖືເງິນຂອງເຄນ, ທິດສະດີເງິນຕາ, ທິດສະດີວ່າດ້ວຍການເປັນສະກຸນເງິນສາກົນ, ທິດສະດີປະລິມານເງິນ, ທິດສະດີການນຳໃຊ້ເງິນຕາຫຼາຍສະກຸນ ແລະ ນະໂຍບາຍເງິນຕາຂອງປະເທດ. ທົບທວນບົດຄົ້ນຄວ້າວິທະຍາສາດທີ່ກ່ຽວຂ້ອງ. ຈາກການທົບທວນບົດຄົ້ນຄວ້າວິທະຍາສາດທີ່ກ່ຽວຂ້ອງ ເຫັນວ່າມີຫຼາຍບົດທີ່ໃຊ້ເຂົ້າໃນການທົບທວນ, ແຕ່ວ່າໃນນີ້ຈະຍົກອອກມາຢູ່ສີ່ບົດຫຼັກໆ. ໜຶ່ງ, ນັນທິດາ ປີ 2019 ໄດ້ສຶກສາປັດໄຈທີ່ມີອິດທິພົນຕໍ່ການນຳໃຊ້ເງິນຫຼາຍສະກຸນຢູ່ ສປປ ລາວ, ກໍລະນີສຶກສາຊາວຄ້າຂາຍຢູ່ຕະຫຼາດລືໄຊ ເມືອງໄຊ ແຂວງອຸດົມໄຊ. ວິທີການສຶກສາແມ່ນ OLS. ສອງ, ຣີຊາ ປີ 2014 ສຶກສາປັດໄຈທີ່ມີຜົນຕໍ່ການຖືຄອງເງິນຕາຕ່າງປະເທດຂອງຄົວເຮືອນຢູ່ໃນປະເທດກຳປູເຈຍ. ວິທີການສຶກສາແມ່ນໃຊ້ແບບ OLS. ອັນທີສາມ, ການໃຊ້ເງິນຕາຫຼາຍສະກຸນ ແລະ ເສດຖະກິດຂອງປະເທດຊິມບັບເວ ໃນປີ 2013 ວິທີການສຶກສາແມ່ນ OLS. ສີ່, ຈິນສະຫວາດ 2011 ສຶກສາປັດໄຈທີ່ມີຜົນຕໍ່ຄວາມຕ້ອງການຖືເງິນຕາຕ່າງປະເທດຂອງປະຊາຊົນເມືອງຫຼວງພະບາງ ແລະ ແຂວງຫຼວງພະບາງ. ວິທີການສຶກສາແມ່ນ OLS. ຈາກບັນດາທົບທວນສີ່ບົດຄົ້ນຄວ້າທີ່ຜ່ານມາ, ເຫັນວ່າຕົວປ່ຽນທີ່ບັນດາບົດຕ່າງໆໃຊ້ ຈະມີລາຍລະອຽດໃນຕາຕະລາງດັ່ງທີ່ສະເໜີຢູ່ໃນນີ້ນະ ແລະ ກໍຈະມີຄວາມແຕກຕ່າງກັບບົດທີ່ເຮົາສຶກສາຄ່ອນຂ້າງຫຼາຍ, ແຕ່ວ່າໂດຍຫຼັກໆກໍແມ່ນໄດ້ອີງໃສ່ບົດຂອງນັນທິດາໃນປີ 2019 ເປັນແມ່ແບບໃນການສຶກສາບົດຫົວຂໍ້ດັ່ງກ່າວໃນຄັ້ງນີ້. ຂອບເຂດແນວຄິດ, ຕົວປ່ຽນຕາມແມ່ນປະລິມານຄວາມຕ້ອງການເງິນຕາຕ່າງປະເທດຂອງຫົວໜ່ວຍທຸລະກິດຢູ່ນະຄອນຫຼວງວຽງຈັນ. ຕົວປ່ຽນອິດສະຫຼະຈະແບ່ງອອກເປັນຢູ່ສາມກຸ່ມ. ກຸ່ມທີໜຶ່ງກໍຄືລັກສະນະສ່ວນບຸກຄົນ, ຈະມີເພດ, ອາຍຸ, ລະດັບການສຶກສາ, ສັນຊາດ, ອາຊີບ, ພາສາ. ລັກສະນະວິສາຫະກິດຈະມີລາຍຮັບສະເລ່ຍຕໍ່ເດືອນຂອງຜູ້ຕອບແບບສອບຖາມ, ຊັບສິນໃນຄົວເຮືອນ, ຈຳນວນພະນັກງານ ແລະ ກະທຶນຈົດທະບຽນ. ກຸ່ມທີສາມກໍຄືພຶດຕິກຳການໃຊ້ຈ່າຍເງິນຕາຕ່າງປະເທດ. ການໃຊ້ຈ່າຍເງິນຕາຕ່າງປະເທດເພື່ອຊື້ສິນຄ້າ ແລະ ການບໍລິການພາຍໃນ, ການຄາດຄະເນເງິນກີບເມື່ອທຽບກັບເງິນຕາຕ່າງປະເທດ ແລະ ກໍຈຳນວນຄັ້ງໃນການຊື້ສິນຄ້າຈາກຕ່າງປະເທດຕໍ່ເດືອນ. ພາກທີສາມ ວິທີການຄົ້ນຄວ້າວິທະຍາສາດ. 3.1 ການອອກແບບການສຶກສາ, ການຄັດເລືອກພື້ນທີ່ ແລະ ໄລຍະເວລາໃນການຄົ້ນຄວ້າ. ການອອກແບບການສຶກສາໄດ້ໃຊ້ເສດຖາມິຕິເຂົ້າໃນການວິເຄາະ ໂດຍໃຊ້ແບບຈຳລອງມາອະທິບາຍການພົວພັນຂອງຕົວປ່ຽນຕາມ ແລະ ຕົວປ່ຽນອິດສະຫຼະ ນຳໃຊ້ເຂົ້າໃນການວິເຄາະການສຶກສາແບບປະລິມານ ໂດຍໃຊ້ສົມຜົນຖົດຖອຍ Multiple Regression ດ້ວຍວິທີກຳລອງສອງໜ້ອຍສຸດ OLS. ໃນການສ້າງແບບຈຳລອງທົດສອບວ່າສົມຜົນໃດນັ້ນສາມາດອະທິບາຍສົມມຸດຖານທີ່ໄດ້ຕັ້ງໄວ້ຫຼາຍໜ້ອຍພຽງໃດ ໂດຍການນຳໃຊ້ຂໍ້ມູນປະຖົມພູມທີ່ໄດ້ຈາກການເກັບແບບສອບຖາມມາສ້າງເປັນແບບຈຳລອງເພື່ອທົດສອບເນາະ ບັນດາປັດໄຈຕ່າງໆທີ່ໃຊ້. ການຄັດເລືອກພື້ນທີ່, ພື້ນທີ່ສຳລັບການລົງເກັບກຳຂໍ້ມູນ ແມ່ນອີງຕາມຫົວຂໍ້ການສຶກສາໃນເບື້ອງຕົ້ນ ແມ່ນເກັບບັນດາຈາກຫົວໜ່ວຍວິສາຫະກິດຢູ່ນະຄອນຫຼວງວຽງຈັນ ຢູ່ແຕ່ລະເມືອງຕ່າງໆ ເຊັ່ນ ເມືອງໄຊທານີ, ໄຊເສດຖາ, ຫາດຊາຍຟອງ, ຈັນທະບູລີ, ສີສັດຕະນາກ. ເຮົາຈະສຶກສາແຕ່ສະເພາະວິສາຫະກິດທີ່ກຳລັງດຳເນີນງານຢູ່ໃນປັດຈຸບັນ ໂດຍຄັດເລືອກກຸ່ມຕົວຢ່າງແບບບັງເອີນບໍ່ຄືກັນ. ໃນເວລາເກັບຂໍ້ມູນ ເຮົາຈະໄປສອບຖາມ ຖ້າຫາກວ່າບໍລິສັດໃດຫາກ ຫຼືວ່າວິສາຫະກິດໃດຫາກສະດວກໃນການໃຫ້ຂໍ້ມູນ ແມ່ນເຮົາຈະເລືອກສອບຖາມຈາກບັນດາວິສາຫະກິດນັ້ນ. ໄລຍະເວລາໃນການຄົ້ນຄວ້າ ກໍຄືໄລຍະເວລາໃນການລົງເກັບກຳຂໍ້ມູນຕົວຈິງ ຫຼັງຈາກຜ່ານຫົວຂໍ້ proposal ສຳເລັດ, ທາງຜູ້ສຶກສາຈະ ຮິບໂຮມບັນດາແບບສອບຖາມຕ່າງໆ, ຄາດວ່າຈະລົງເກັບກຳຂໍ້ມູນໃນຕົ້ນເດືອນກຸມພາ ຫາກາງເດືອນມີນາ ປີ 2023. ປະຊາກອນ ແລະ ກຸ່ມຕົວຢ່າງໃນທີ່ນີ້, ປະຊາກອນເຮົາແມ່ນບັນດາຫົວໜ່ວຍວິສາຫະກິດທີ່ຢູ່ນະຄອນຫຼວງວຽງຈັນ, ໂດຍສະເພາະແມ່ນຂະແໜງການຄ້າ ແລະ ການບໍລິການທີ່ດຳເນີນງານຢູ່ໃນຫ້າຕົວເມືອງຫຼັກໆ ກໍຄືເມືອງໄຊທານີ, ໄຊເສດຖາ, ຫາດຊາຍຟອງ, ຈັນທະບູລີ ແລະ ສີສັດຕະນາກ. ໃນນີ້ອີງຕາມທົບທວນບົດຄົ້ນຄວ້າທີ່ຜ່ານມາ, ເຫັນວ່າກຸ່ມຕົວຢ່າງທີ່ກຳນົດ 300 ແມ່ນຖືວ່າເໝາະສົມໃນການນຳໃຊ້ເຂົ້າໃນການສຶກສາໃນຄັ້ງນີ້. ເຊິ່ງວ່າກຸ່ມຕົວຢ່າງຢູ່ໃນນະຄອນຫຼວງວຽງຈັນ ວິສາຫະກິດທີ່ດຳເນີນກິດຈະການຢູ່ມັນມີຈຳນວນຫຼາຍ, ເຮົາບໍ່ສາມາດເກັບໄດ້ເບິດ, ສະນັ້ນເຮົາຈຶ່ງກຳນົດເອົາ 300 ຕົວຢ່າງໃນການເປັນຕົວແທນໃນການສ້າງ ເປັນຕົວຢ່າງໃນການສຶກສາໃນຄັ້ງນີ້. ຂໍ້ມູນຈະປະກອບມີຂໍ້ມູນປະຖົມພູມ. ຂໍ້ມູນປະຖົມພູມແມ່ນຂໍ້ມູນທີ່ໄດ້ຈາກການເກັບແລະສອບຖາມນຳບັນດາວິສາຫະກິດທີ່ດຳເນີນທຸລະກິດຢູ່ນະຄອນຫຼວງວຽງຈັນໃນຫ້າຕົວເມືອງທີ່ເຮົາກຳນົດຢູ່ໃນຂອບເຂດການສຶກສານັ້ນ. ຂໍ້ມູນທຸຕິຍະພູມແມ່ນຂໍ້ມູນທີ່ໄດ້ຈາກການຮວບຮວມບັນດາການສົ່ງອອກ, ການນຳເຂົ້າ, ອັດຕາແລກປ່ຽນຕ່າງໆ ທີ່ໄດ້ຈາກສູນສະຖິຕິ ຫຼື ທະນາຄານແຫ່ງ ສປປ ລາວ ແລະ ການຮວບຮວມບັນດາທິດສະດີຈາກວິທະຍານິພົນທີ່ຜ່ານມາ, ບົດຄົ້ນຄວ້າວິທະຍາສາດທີ່ຜ່ານມາ ເປັນຕົ້ນ. ເຄື່ອງມືໃນການວິເຄາະຂໍ້ມູນ ແລະ ອະທິບາຍຜົນ. ຢູ່ໃນນີ້ຈະໃຊ້ Excel ໃນການຄີຂໍ້ມູນ ເພື່ອສ້າງຕາຕະລາງ ເຊັ່ນ ສະແດງກຣາຟ, ຮູບພາບອື່ນໆ ແລ້ວນຳມາວິເຄາະອະທິບາຍຜົນຕາມລຳດັບ. ນຳໃຊ້ໂປຣແກຣມ Stata ເຂົ້າໃນການຣັນສົມຜົນທີ່ໄດ້ວາງໄວ້ໃນເບື້ອງຕົ້ນ ໂດຍວິທີການລອງສ່ອງໜ້ອຍສຸດ. ຫຼັງຈາກນັ້ນໄດ້ກວດສອບບັນຫາຕ່າງໆ ເຊັ່ນ ບັນຫາພະຫຸສຳພັນ, ບັນຫາການແຈກຢາຍບໍ່ຄົງທີ່ຂອງຄ່າຄາດເຄື່ອນ ຫຼື ບັນຫາ Heteroscedasticity. ເຊິ່ງແບບຈຳລອງໃນການສຶກສາໃນຄັ້ງນີ້ ກໍຄື QD ແມ່ນໝາຍເຖິງປະລິມານຄວາມຕ້ອງການເງິນຕາຕ່າງປະເທດຂອງບັນດາຫົວໜ່ວຍວິສາຫະກິດຢູ່ນະຄອນຫຼວງວຽງຈັນ ແມ່ນຂຶ້ນກັບ ອັນຟາແມ່ນຄ່າຄົງທີ່ນະ, ເບຕາແມ່ນປັດໄຈສ່ວນບຸກຄົນ, ເຕຕາແມ່ນປັດໄຈໃນການດຳເນີນທຸລະກິດ ແລະ ກາມາແມ່ນພຶດຕິກຳໃນການນຳໃຊ້ເງິນຕາຕ່າງປະເທດ ແລະກະມຸຍໝາຍເຖິງຄ່າຄາດເຄື່ອນ. ຕົວປ່ຽນທີ່ໃຊ້ໃນການອະທິບາຍແບບຈຳລອງເນາະ, ໃນນີ້ຕົວປ່ຽນຕາມເຮົາຈະມີຢູ່ສອງຕົວປ່ຽນ. ຕົວປ່ຽນທີໜຶ່ງກໍຄືປະລິມານຄວາມຕ້ອງການຖືເງິນຕາຕ່າງປະເທດສະເລ່ຍຕໍ່ເດືອນຂອງຜູ້ຕອບແບບສອບຖາມ. ຕົວນີ້ແມ່ນເຮົາຈະເບິ່ງໃນເລື່ອງຂອງຜູ້ຖື. ອັນທີສອງກໍຄືປະລິມານການໃຊ້ຈ່າຍເງິນຕາຕ່າງປະເທດໃນເດືອນຜ່ານມາຂອງຜູ້ຕອບແບບສອບຖາມ. ເຮົາຈະເບິ່ງທັງຜູ້ຖື ແລະກະຜູ້ໃຊ້ຈ່າຍ. ເຊິ່ງລາຍລະອຽດຂອງບັນດາຕົວປ່ຽນອິດສະຫຼະ ຈຶ່ງໄດ້ອະທິບາຍຢູ່ໃນຕາຕະລາງ ດັ່ງທີ່ເຫັນນັ້ນ. ສຳລັບການນຳສະເໜີກໍຖືວ່າໝົດເທົ່ານີ້. ຖ້າຫາກວ່າຄະນະກຳມະການມີຈຸດໃດສົນໃຈ ຫຼືວ່າແນະນຳຕື່ມ ກໍສາມາດໃຫ້ຄຳແນະນຳເພື່ອຈະນຳເອົາບົດນີ້ໄປປັບປຸງເພື່ອໃຫ້ມັນຜົນອອກມາເນາະ ຊັດເຈນ ແລະກໍມີຄວາມແຈ່ມແຈ້ງຂຶ້ນກວ່າເກົ່າ. ເຈົ້າ ຂໍຂອບໃຈ.